ສະບາຍດີ ແລ້ວກໍສະຫວັດດີຄ່ະທຸກຄົນ. ບັດນີ້ຈະພາທຸກຄົນມາຊົມບັນຍາກາດ ແລະ ພາບຈາກນ້ອງນົກຈ້າ. ນ້ອງນົກ ນ້ອງສາວວີຈະທຳງານກ່ຽວກັບກະເສດຕະກອນຈ້າທຸກຄົນ. ໄປຊົມບັນຍາກາດກັນເລີຍນະ. ໃນເຂດປູກສາລີຂອງແຂວງຊົນລາ ສສ ຫວຽດນາມ ແລະ ແຂວງຫົວພັນ ສປປ ລາວ, ເຊິ່ງໃນໄລຍະຜ່ານມາ ຊາວກະສິກອນໃນເຂດລຽບຊາຍແດນຂອງສອງແຂວງດັ່ງກ່າວ ຍັງປູກສາລີແບບຕໍ່ເນື່ອງເປັນເວລາຫຼາຍປີແບບພື້ນບ້ານ, ເຮັດໃຫ້ຜົນຜະລິດຕົກຕ່ຳ ຍ້ອນດິນເສື່ອມຄຸນນະພາບ. ເນື່ອງຈາກພື້ນທີ່ຄວາຍຊັນ, ດິນທາງໜ້າຖືກເຊາະລ້າງດ້ວຍນ້ຳຝົນ ແລະ ຂາດວິທີການປ້ອງກັນ, ການປັບປຸງໃຫ້ຢູ່ສະພາບເດີມ ຫຼື ດີຂຶ້ນ, ເພື່ອປັບປຸງດິນ, ປັບປຸງລະບົບການປູກສາລີຂອງຊາວກະສິກອນໃນເຂດດັ່ງກ່າວ ໃຫ້ໄດ້ຮັບຜົນຜະລິດດີ, ມີຄວາມຍືນຍົງ ແລະ ໃຫ້ຊາວກະສິກອນໄດ້ຮັບຜົນຜະລິດຫຼາຍຂຶ້ນ, ພ້ອມທັງມີການນຳໃຊ້ລະບົບການຜະລິດແບບປະສົມປະສານ ທີ່ມີອິດທິພົນຕໍ່ກັນແລະກັນ. ໂຄງການດັ່ງກ່າວຈຶ່ງມີຈຸດປະສົງເພື່ອກຳນົດຮູບແບບຂອງລະບົບການປູກພືດປະສົມປະສານກັບປູກສາລີ ໃຫ້ສາມາດປັບປຸງດິນ ແລະ ຕ້ານການເຊາະລ້າງດິນຊັ້ນໜ້າ ໃນເຂດພື້ນທີ່ປູກສາລີຢ່າງຕໍ່ເນື່ອງ ເປັນເວລາຍາວນານ, ເຮັດໃຫ້ຊາວກະສິກອນມີລາຍຮັບເພີ່ມຈາກພືດທີ່ບໍ່ແມ່ນສາລີ, ພ້ອມທັງປະເມີນຄວາມເພິ່ງພໍໃຈຂອງຊາວກະສິກອນຕໍ່ລະບົບການປູກພືດດັ່ງກ່າວ ແລະ ສາທິດເຕັກນິກການນຳໃຊ້ຝຸ່ນວິທະຍາສາດຕໍ່ການຍົກສະມັດຕະພາບຂອງສາລີ. ສຳລັບແຂວງຫົວພັນແມ່ນຈັດຕັ້ງປະຕິບັດຢູ່ເມືອງແອດ, ຊຽງຄໍ້ ແລະ ເມືອງ ໂດຍທ່ານ ໃຈເພັດ ເຮືອງຖາວອນ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ, ມີທ່ານ ປອ ນີວົງ ສີປະເສີດ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ມີທ່ານເຈົ້າເມືອງ, ຮອງເຈົ້າເມືອງເມືອງແອດ ແລະ ເມືອງຊຽງຄໍ້ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ເຂົ້າຮ່ວມ. ການລົງຊຸກຍູ້ຕິດຕາມກິດຈະກຳໃນຄັ້ງນີ້ ແມ່ນໄດ້ລົງຕິດຕາມກິດຈະກຳຢູ່ບ້ານນາແງ ເມືອງແອດ ແລະ ບ້ານນາຄ້າງ ເມືອງຊຽງຄໍ້ ເຊິ່ງເປັນບ້ານທີ່ໄດ້ມີການຈັດຕັ້ງປະຕິບັດກິດຈະກຳໃນໄລຍະຜ່ານມາ. ທາງໂຄງການໄດ້ສົ່ງເສີມທາງດ້ານເຕັກນິກການປູກພືດ, ລວມເຖິງການປັບປຸງດິນໃນພື້ນທີ່ຄວາຍຊັນ ແລະ ປູກພືດຜັກໝາກໄມ້ຕ່າງໆ ຕາມຄວາມແທດເໝາະຂອງພື້ນທີ່, ຍັງໄດ້ແນະນຳການປູກພືດສະຫຼັບກັບໄມ້ໃຫ້ໝາກ ເພື່ອເຮັດໃຫ້ພໍ່ແມ່ປະຊາຊົນໄດ້ຮັບຜົນປະໂຫຍດສູງສຸດຈາກພື້ນທີ່ຄວາຍຊັນ. ໂອກາດດັ່ງກ່າວ, ການນຳເມືອງທັງສອງເມືອງ ຍັງໄດ້ລາຍງານໃຫ້ຮູ້ກ່ຽວກັບສະພາບການຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ຍັງໄດ້ສະເໜີໃຫ້ທາງໂຄງການຊອກຫາແນວພັນພືດ ໄມ້ໃຫ້ໝາກມາປູກໃຫ້ແທດເໝາະກັບທ່າແຮງຂອງພື້ນທີ່ ແລະ ສະພາບອາກາດໃນເຂດດັ່ງກ່າວ.